ມາທຸກຄົນ ມາກິນເຂົ້ານຳກັນ. ກິນໜຶ້ງປາ ອັນນັ້ນທີມງານພານມອງເອົາມາຫວ່າງເຊົ້ານີ້ເນາະ. ເພິ່ນກໍໃສ່ມອງກັບອູລ້ຽງນີ້. ມອງໃສ່ມອງ. ເອີ ມອງໃສ່ມອງໄດ້ນີ້. ຄັບ ເຖົ້າພໍ່ນີ້ ນີ້ທີມງານ ອັນນັ້ນ ພານມອງກໍມາແລ້ວ ພານສະບາຍກໍມາແລ້ວ ມາພ້ອມໜ້າພ້ອມຕາໝົດ ຄົບທີມແລ້ວບັດນີ້. ຍັງແຕ່ ມອງຕົວນັ້ນບໍ່? ດ້ວຍກໍຕ້ອງແມ່ນບິໂກ້ບໍ່? ບໍ່ເຫັນ ບໍ່ເຫັນ ບໍ່ເຂົ້າ. ແນ່ ຂ້ອຍຢ້ານເງົານອນນຳໄກ່ຈັກ. ບໍ່ມີແລ້ວ ເລາະເບິ່ງຖະໜົນຫົນທາງ ລອງເບິ່ງວ່າມັນຊິສອດໃສສອດໃສ ຮູ້ໝົດແລ້ວ. ໂອ້ຍ ເຈົ້າເລາະໄປແຕ່ນີ້ກໍມັນກໍສອດດ້ານຍົນ ເລາະແຕ່ດ້ານຍົນມາຮອດນີ້ ບ່ອນທາງມັນໂຄ້ງຫັ້ນເດ້ ພານມອງ. ຂ້ອຍພັດບໍ່ໄດ້ໄປທາງລັດ ຂ້ອຍພັດລົງທາງໂຄ້ງ. ບ່າວສັນຍາໄປຕໍ່ໄກ່ກໍບໍ່ໄດ້ຊ້ຳທຸກຄົນ. ບໍ່ໄດ້ຫຍັງ ບໍ່ໄດ້ຫຍັງ. ຄືຈະວ່າຫັ້ນແຫຼະ ມັນວ່າໜີໂລດ ໜີໂລດ. ໄປປ່າກໍຊື້ຜ້າແລ້ວເບິ່ງ ຊິກຽນແນວອອກດອກ. ສະບາຍດີ ສະບາຍດີ ຍາມແລງເນາະ. ຕອນນີ້ນາຍພານເອງກໍຊິເອົານ້ອງໝາໄປເນາະ ເພາະວ່າໄປກັບນາຍພານໃຫຍ່ເພິ່ນເນາະ ກັບເຖົ້າພໍ່ແດ່ເນາະ ຕອນແລງໆນີ້ ເພາະວ່າເຮົາຊິເອົານ້ອງໝາໄປເນາະທຸກຄົນ. ຈັກຊິໝານຫຼືບໍ່ໝານເນາະທຸກຄົນເນາະ ໃຫ້ຕິດຕາມຊົມ ແລະ ຕິດຕາມເບິ່ງນະທຸກຄົນ ວ່າມັນຊິໂຊກຊິໝານຫຍັງເນາະ. ນັ້ນຫາທາງນາຍພານເອງກໍຊິໄດ້ພານ້ອງໝາໄປເນາະທຸກຄົນເນາະ. ເອົາ ມາລຸ້ນກັນອີກເນາະທຸກຄົນເນາະ. ເອົາ ໄປ. ມາດອນຕະນັ້ນກໍບໍ່ເຫັນຫຍັງເນາະທຸກຄົນ. ເອົາ ມາຕໍ່ດອນໂຕນີ້ບັດນີ້ ໄປເລື້ອຍໆ ຄົວໄປເລື້ອຍໆ ທຸກຄົນເອີຍ. ມາຕໍ່ດອນນີ້ອີກ ໄປເລື້ອຍໆ. ມັນຊິເປັນເລື່ອງລາວຈັ່ງໃດດອນໂຕນີ້? ໂອ້ ທຸກຄົນເອີຍ ເມື່ອຍຫຼາຍ ບໍ່ເຫັນຫຍັງເລີຍ. ໝາກໍບໍ່ໄດ້ເຫົ່າຫຍັງ ຕອນນີ້ກໍບືນຂຶ້ນພູພໍແຮງທຸກຄົນ. ໄປ ເອົາ ນາຍພານໃຫຍ່ເພິ່ນກໍພໍແຮງເມື່ອຍ ກັບນາຍພານເຖົ້າ. ໄປ. ໂອ້ຍ ເມື່ອຍ ເມື່ອຍ ເມື່ອຍຫຼາຍ. ເຊົາເມື່ອຍກ່ອນທຸກຄົນ. ທຸກຄົນ ຕອນນີ້ເຮົາກໍໄດ້ໄປຕໍ່ເນາະ ພຸ້ນແຫຼະ ລົງໄປໃສ່ບ່ອນຈ່າຍຖຽງນ້ອຍເຮົາພຸ້ນແຫຼະ. ຄືວ່ານີ້ ໂອ້ຍ ແມ່ມັນອຶກ ໄປ ພໍ ອຶກ ແຕ່ມາຢູ່ໃກ້ໆ ໂອ້ຍ ຄັນທ່ານເສຍທີ່ ໂອ້ ນະ ຫາແຕ່ໃດກໍບໍ່ເຫັນ. ມື້ນີ້ບໍ່ຄືຫຍັງດອກທຸກຄົນເອີຍ. ເອົາ ທຸກຄົນ ໄປເບິ່ງຈ້າຍໂຕນີ້ອີກທຸກຄົນ ຊິວ່າຈັ່ງໃດອີກ. ໂອ້ ທາງລົງກໍຊັນ. ເອົາ ທຸກຄົນ ຕອນນີ້ກໍບໍ່ມີເລື່ອງມີລາວຫຍັງ ບໍ່ໄດ້ຍິນຫຍັງເລີຍ. ຕອນນີ້ເຮົາກໍເດີນທາງກັບຖຽງນ້ອຍເຮົາເນາະທຸກຄົນ ເພາະວ່າກໍບໍ່ມີຫຍັງມື້ນີ້ ບໍ່ພໍ້ ຈັກໄປຢູ່ໃສ. ຮອຍຫັ້ນເຫັນຢູ່ທຸກຄົນ ຫາກເອົານ້ອງໝາໄປນີ້ກໍບໍ່ພໍ້ຫຍັງເລີຍ. ເອົາ ກັບເມືອຖຽງເຮົາ. ເພາະວ່າຄ່ຳມືດແລ້ວທຸກຄົນເອີຍ. ໝາເຂົ້າຕິຫຳ? ຈັກຖ້ວຍ? ຮະ? ຈັກຖ້ວຍ? ເອົາສ່ຳພໍກິນຫັ້ນແຫຼະ. ຈັ່ງໃດນາຍພານ? ເລາະຮອບທີ່. ອໍ ພໍ້ຫຍັງ? ບໍ່ມາຫຍັງເນາະ ຄືກັນລະ ໝູ່ຂ້ອຍກໍດີ ຈົນເມື່ອຍເບິດ ພໍ້ແຖວນີ້ ທຸກຢ່າງ ຮອຍຫຍັງ? ເທິງຮອຍຄວາຍ ເທິງຮອຍຊ້າງ ເທິງຮອຍໝູ ສຳມະປີ ສຳມະປີ. ໂອ້ ເອົາ ມື້ນີ້ເຮົາຊິໄດ້ກິນຂອງເກົ່າແລ້ວມື້ນີ້ຫັ້ນ. ບໍ່ມີຫຍັງເນາະນາຍພານເນາະ ກິນນະ. ກິນແລ້ວ ເພິ່ນເວົ້າບໍ່ຍາກເອີຍ. ເປັນຫວັດເປົ່າ? ຂ້ອຍຄືກັນ ເມື່ອກຶກໆຢູ່ ມັນເປັນນຳຂ້ອຍກິນນັ້ນນະ. ແມ່ນດອກ ເປັນອາກາດມັນເຢັນ. ຂ້ອຍກິນໂອວັນຕິນ ຂ້ອຍບໍ່ເຄີຍກິນຈັກເທື່ອ ກິນຊອງໜຶ່ງມື້ນະ ຊອງບຳລຸງ. ຢູ່ຫົວລະຫາງນະ. ມັນເປັນໂລກ ແຊບ. ມາທຸກຄົນ ກິນເຂົ້ານຳກັນ ມາ FC ກິນເຂົ້າ. ຜູ້ໃດຍັງໄດ້ກິນເດ້. ໂອ້ຍ ຕົ້ມຫົວໝູໂຕເກົ່າຫັ້ນ. ກິນເຂົ້າ ມີແນວແລ້ວ ແຊບເດ້. ກິນເຂົ້າປ່າເຂົ້າດົງ. ລຸງນີ້ເດ້ ເອີ້ນໃຫ້ກິນບໍ່ກິນ. ໂອ້ຍ ກິນອີ່ມແລ້ວ ລຸງກິນລາບປາ. ໃຫ້ພວກກິນເຂົ້າຢູ່ບ້ານ ຢາກກິນນຳ ບໍ່ພໍຫຍັງເພີ່ມເດີ. ແມ່ນ. ອາຍະກໍບໍ່ໄດ້ມາ ມີໃຜເບິ່ງແມ່ອູ. ແມ່ນລະ. ຮອບຂ້ອຍມາລົງເຊນໄດ້ສາມນະ. ໂອ້ ຮອບນີ້ໄດ້ສອງແລ້ວເດ້ນີ້. ໂອ້ຍ ກໍບຸນຄຸນພະເຈົ້າ. ໃກ້ຕົວກໍບອກຈະເອົານີ້ ມັນຮູ້ ໃຜຈັບກໍ ເບິ່ງກະໂຕເຮົາ. ໂອ້ ຈຳໄດ້. ພານໃຫຍ່ເຮັດກິນແຊບເດີ. ຍັງແຕ່ພວກເຮົາສຳລອງມາແລ້ວບັດ ເອົາເມືອປົດອອກ ປາແດກໄວ້ໂກນພຸ້ນແຫຼະ. ຍາມມາໄປເອົາມາສາກອີກ. ບໍ່ ສາກໄວ້ເລີຍ. ບໍ່ແລ້ວເວີຍ. ຄືແຜນຂອງຂ້ອຍ ໂອ້ຍ ກໍສາກໄວ້ເລີຍ ຈົນເຖິງບໍ່ໄດ້ຂຶ້ນມາ ເຫັນດອກ ມັນຊິເປັນເງິນກໍ 900,000 ແຫຼະ ຜູ້ດຽວ. ທຸກຄົນ ບັດນີ້ຫຼັງຈາກກິນເຂົ້າກິນນ້ຳແລ້ວເນາະ ທາງນາຍພານເອງກໍບໍ່ມີຫຍັງເນາະ. ມື້ນີ້ກໍທາງອັນນັ້ນ ທີມງານເຮົາກໍຍັງບໍ່ທັນມາເບິດເນາະທຸກຄົນເນາະ. ນາຍພານມອງ ແລ້ວກະນາຍພານກະປູ ແລ້ວກະນາຍພານຮຽງເນາະທຸກຄົນ. ຕອນນີ້ທາງນາຍພານເອງກະກິນເຂົ້າກິນນ້ຳແລ້ວ ກະຊິໄດ້ປິດຄລິບເນາະທຸກຄົນເນາະ. ທາງນີ້ກະບໍ່ມີຫຍັງນະ ຂໍຂອບອົກຂອບໃຈນຳຜູ້ເບິ່ງ ແລະ ຜູ້ຊົມ ແລະ FC ທຸກຄົນເນາະ ຂໍຂອບອົກຂອບໃຈຫຼາຍໆເນາະ. ເອົາ ໄປ. ຕອນນີ້ທັກທາຍສະບາຍດີຍາມເຊົ້າເນາະທຸກຄົນ. ຕອນນີ້ນາຍພານເອງກະຊິໄດ້ອອກໄປລັດເນາະ 4 ໂມງເຊົ້າແລ້ວເນາະທຸກຄົນເນາະ. ຈັກຊິໝານຫຼືບໍ່ໝານກະຕິດຕາມຊົມເດີທຸກຄົນ ມາລຸ້ນນຳກັນເນາະທຸກຄົນເນາະ. ຫຼືວ່າບໍ່ໝານກະນາຍພານເອງກະເບິ່ງໄປຫັ້ນແຫຼະເນາະທຸກຄົນເນາະ. ຕິດຕາມຊົມທຸກຄົນ.